ສະບາຍດີທຸກຄົນເດີ, ມື້ນີ້ຈະມາສອນເຮັດພາລະກິດເມືອງກໍກອນ ກໍກະລັອດເນາະ. ພາລະກິດແລກຂອງເຮົາເລີຍ ຕີງົວເນາະ, ຖາມອີນີ້ເນາະ. ເຂົ້າໄປເລີຍ ຕີງົວ 100 ໂຕເນາະ. ສຳລັບງົວແມ່ນຈະຕີໄຟກັບຄ້ອນເນາະ, ມັນຕີເຮົາອອກນະ, ເກາະກັນແລ້ວແມ່ນໄຟກັບຄ້ອນ. ອາວຸດແພ້ທາງຂອງມັນລະແມ່ນນ້ຳແຂງເນາະ, ເຮົາອາດຈະໃຊ້ 199 ຫຼືວ່າ 149 ຫຼືວ່າ 129 ກໍໄດ້ເນາະ. ຕີງົວມັນຈະຄ່ອນຂ້າງຕີອອກແຮງຢູ່ດອກ ເພາະວ່າເກາະມັນບາງເນາະ, ເກາະງົວ. ຕີໄປເລື້ອຍໆເນາະ, ອັນນີ້ຈົນກວ່າຄົບ 100 ໂຕເນາະ. ພາລະກິດນີ້ມັນຄ່ອນຂ້າງເກີດໄວຢູ່, 20 ວິນາທີມັນເກີດ, 20 ວິນາທີມັນເກີດ ໂຕງົວນີ້ 20 ຫຼື 30 ນີ້ແຫຼະ ປະມານນີ້ເນາະ, ເດົາໆເອົາ. ແຕ່ວ່າໄວ ໄວອີ່ຫຼີ, ເຮົາຕີໄປໜ້າທາງຫຼັງເກີດລະ, ເຮັດໃຫ້ຟາມງ່າຍເນາະ. ມັນບໍ່ໄດ້ແບບຄືເມືອງມອນສະເຕີທາງເມືອງໂດລາເທຍ ຫຼືວ່າອັນນັ້ນເນາະ. ອັນນີ້ມັນຈະຄ່ອນຂ້າງງ່າຍໜ້ອຍໜຶ່ງ. ເຮົາວິວເລີຍເນາະ, ຕີຈົນຄົບ 100 ໂຕເລີຍ, ເອົາໄວໆໂລດ. ຕີແປັບດຽວເນາະ, ບໍ່ຮອດ 30 ນາທີກໍແລ້ວລະ. ສຳລັບ 100 ໂຕ ປະມານ 15 ນາທີກໍແລ້ວລະ, ຖ້າຄົນບໍ່ຫຼາຍ. ຖ້າຄົນຫຼາຍກໍອາດຈະຊ້າໜ້ອຍໜຶ່ງ. ເຮົາບໍ່ໄດ້ໃຊ້ໂປຣແກຣມບອດເນາະ, ເຮົາຕີເອົາເອງແລ້ວ ເພາະວ່າມັນໄວຢູ່ໂຕນີ້. ໂຕສຸດທ້າຍລະ ລຽບຮ້ອຍເນາະ, 100 ໂຕ. ພາລະກິດມັນຄ່ອນຂ້າງຈະໄດ້ EXP ຫຼາຍຢູ່, ຈະໄດ້ຢູ່ປະມານ 150K EXP ເນາະ ຫຼືວ່າ 150,000. ເນາະ ກັບມາຖາມເລີຍ. ປົກກະຕິເຮົາຖາມໄວ້ແຕ່ມື້ວານເນາະ, ພາລະກິດໂຕນີ້ເຮົາຖາມໄວ້ແຕ່ມື້ວານ, ແຕ່ວ່າເຮົາມາເຮັດມື້ນີ້ ແລະ ເຮົາສາມາດຖາມເຮັດພາລະກິດໄດ້ຕໍ່ເລີຍເນາະ, ແຕ່ວ່າເຮົາບໍ່ເຮັດເນາະ, ເຮົາປະໄວ້ມື້ອື່ນ. ງ່າຍໆເນາະ ພາລະກິດນີ້. ໄປພາລະກິດຕໍ່ໄປເລີຍເນາະ ບາດນີ້ເນາະ. ພາລະກິດຕໍ່ໄປແມ່ນຕີເມດູຊາເນາະ ບາດນີ້. ໄດ້ເຕົ້າມານາເນາະ, ເຕົ້າມານາກັບໄຂ່ຊູໂມ່ໄວ້ເຮັດພາລະກິດຕໍ່ໄປ, ເພາະວ່າເຮົາຖາມພາລະກິດໄວ້ແຕ່ມື້ວານເດ້. ພາລະກິດໂຕນີ້ແມ່ນຕີເມດູຊາ 100 ໂຕເນາະ, ຄ້າຍໆຕີງົວຫັ້ນແຫຼະ, ມັນງ່າຍໆ. ເມດູຊາມັນຕີດາເມຈຄ່ອນຂ້າງແຮງເນາະ, ເພາະວ່າມັນຕີອອກໄຟຟ້າກັບນ້ຳແຂງເນາະ, ຕ້ອງເກາະ 99 ເນາະ ຈັ່ງຄ່ອຍກັນຢູ່ເນາະ. ເກາະທຳມະດານີ້ກັນດາເມຈຢ່າງວ່າ 200 ບວກຂຶ້ນ, ແຕ່ວ່າອັນນີ້ເກາະ 99 ມັນກໍຍັງ 100 ບວກແລ້ວເນາະ. ເລາະຕີເລີຍເນາະ, ຕີໄປເລື້ອຍໆ ຈົນຄົບ 100 ໂຕພຸ້ນລະ. ອີຫົວຍຸງ ອີຫົວຍຸງ ມັນຈະມີກໍກອນເນາະ, ແຕ່ວ່າມື້ໜ້າເຮົາຈະພາໄປຕີຄິງເມດູຊາເນາະ, ຄິງຂອງມັນນີ້ແຫຼະ. ລຽບຮ້ອຍເນາະ 100 ໂຕ, ຫຼີກທາງແລ່ນເລີຍ. ຄ້ານຕີກັບມັນເນາະ, ມັນຂັງດີໂພດ, ດາເມຈມັນກໍແຮງເນາະ. ຖ້າຜູ້ໃດຂີ້ຄ້ານຕີກໍເອົາຢືນແຊ່ໄວ້ເລີຍເນາະ, ແຊ່ໄວ້ມັນຫາກເກີດ ແປັບດຽວມັນເກີດ, ເກີດແລ້ວກໍຕີ ຄົບ 100 ແລ້ວກໍໄປຖາມ, ມັນເກີດໄວຢູ່. ລຽບຮ້ອຍເນາະ, ເຮົາກໍຖາມໄວ້ເພື່ອມື້ອື່ນເລີຍ. ພາລະກິດໂຕນີ້ຈະໄດ້ຢູ່ 190,000 ເນາະ EXP ຈະຄ່ອນຂ້າງໄດ້ຫຼາຍໆຢູ່ເນາະ. ຕໍ່ໄປພາລະກິດໄຊຄອບເນາະ, ຫາໄຂ່ຫ້າໜ່ວຍ, ເຮົາມີຢູ່ໃນຄັງສີ່ໜ່ວຍລະ. ໄປເລາະເກັບເອົາກໍໄດ້ເນາະ, ບາງທີກໍມີຄົນຕີຖິ້ມໃຫ້. ລຽບຮ້ອຍເນາະ, ຕີປັບ ມັນຕົກໃຫ້ລະ. ເຮົາຢາກຕີເກັບໄວ້ມື້ອື່ນກໍໄດ້ເນາະ, ຫຼືວ່າບໍ່ຕີເກັບໄວ້ກໍຢ່າ, ໄປຖາມພາລະກິດເລີຍກໍໄດ້. ພາລະກິດໂຕນີ້ຈະໄດ້ຢູ່ 170K ເນາະ. ລວມໆແລ້ວເຮັດພາລະກິດເມືອງນີ້ ສາມພາລະກິດນີ້ຈະໄດ້ຢູ່ປະມານ 600K ຫຼືວ່າ 600,000 ເນາະ. ລຽບຮ້ອຍ, ພາລະກິດຈະໄດ້ແຫວນກັນຄິງເມດູຊາອີກເນາະ, ໃສ່ຄໍເນາະ. ຈົບແລ້ວເດີຄລິບເຮົາ, ຝາກກົດຕິດຕາມແດ່ເດີ.